ຫຼັງຈາກທີ່ແມ່ເປົ້າອັດຄລິບນັ້ນໄປເນາະ ຄືບອກເລີຍ ທັງຄອມເມັນທັງແຊຖະຫຼົ່ມທະລາຍແຮງ. ກໍບໍ່ໄດ້ຕັ້ງໃຈວ່າຈະເວົ້າໃຫ້ຜູ້ຊາຍວ່າມັນບໍ່ດີຫຼືອີ່ຫຍັງເນາະ, ແຕ່ທີ່ເຫັນຈາກສະພາບຕົວຈິງຫຼາຍໆຢ່າງ ແລະ ຫຼາຍໆຄອບຄົວ ຄືມັນຈະເປັນແບບນັ້ນອີ່ຫຼີ. ຄືທີ່ເວົ້າໄປກໍຍ້ອນວ່າຜູ້ຍິງເຂົາຢາກໃຫ້ຮູ້ວ່າຜູ້ຍິງເຂົາເວົ້າເຂົາຈົ່ມ, ເຂົາຢາກໃຫ້ຜົວເຂົາປ່ຽນແປງ. ເຂົາບໍ່ໄດ້ວ່າຢາກເລີກຢາກລາ ຫຼືວ່າຢາກເປັນຮ້າງເປັນໝ້າຍ, ແຕ່ຖ້າວ່າເວົ້າໄປແລ້ວ ຜົວຍັງບໍ່ຮູ້ຄິດ, ຜົວບໍ່ປ່ຽນແປງ, ອັນນີ້ມັນອາດຈະຕ້ອງໄດ້ຮ້າງໄດ້ໝ້າຍ. ຖ້າເຈົ້າຄິດວ່າເຈົ້າເປັນຜູ້ຊາຍ ແລ້ວເຈົ້າຍັງຢາກຮັກສາຄອບຄົວຂອງເຈົ້າໄວ້ຢູ່, ເຈົ້າຍັງຢາກມີຊີວິດຄອບຄົວຂອງເຈົ້າຢູ່, ເຈົ້າກໍປ່ຽນແປງໃນສິ່ງທີ່ເຂົາບໍ່ມັກ. ເມຍເຊັ່ນກັນ, ຖ້າວ່າເຈົ້າບໍ່ມັກອີ່ຫຍັງ ເຂົາກໍຍັງພ້ອມທີ່ຈະປ່ຽນແປງ. ດັ່ງນັ້ນ ຢ່າມີຫາງສຽງກັບມາເລີຍວ່າ ເອີ ຄັນມັນຢູ່ທຸກຢູ່ຍາກປານນັ້ນ ຄືບໍ່ປະບໍ່ຮ້າງມັນຊະ, ຈົ່ມທຸກຈົ່ມຍາກ ອັນນັ້ນອັນນີ້ ວ່າໄປ. ຄືທີ່ເຂົາຈົ່ມ ເຂົາຢາກໃຫ້ຜົວໄດ້ຮູ້, ຜົວໄດ້ຍິນ, ຜົວຮູ້ສຶກວ່າເຂົາຮູ້ສຶກແບບໃດ. ບໍ່ແມ່ນວ່າເຂົາຈົ່ມວ່າຜົວບໍ່ດີ ແລ້ວເຂົາຢາກປະ ຢາກຮ້າງ ຢາກໝ້າຍ. ຄົນເຮົາມັນມີທັງດີ ແລະ ບໍ່ດີ ແລ້ວມັນກໍມີປ່ຽນ ແລະ ບໍ່ປ່ຽນໄດ້. ຖ້າວ່າເຮົາໄດ້ຍິນ ເຮົາຮັບຮູ້ແລ້ວ ເອີ ບັນຫາຄອບຄົວເຮົາເປັນແບບນີ້, ຄູ່ເຮົາມັນບໍ່ມັກແບບນີ້, ຜົວເມຍເຮົາບໍ່ມັກແບບນີ້, ເຮົາກໍບໍ່ເຮັດ, ມັນກໍບໍ່ມີບັນຫາທີ່ວ່າເມຍຊິມາຈົ່ມຕາມມາ. ທີ່ເຂົາຈົ່ມກໍຍ້ອນວ່າເຂົາຍັງຮູ້ສຶກແຄ, ຍັງຮູ້ສຶກດີ. ແລ້ວເປັນຫຍັງເຂົາວ່າ ທີ່ວ່າ ເອີ ມັນບໍ່ດີຄືບໍ່ປະມັນ? ຖ້າເຈົ້າຍັງບໍ່ຢູ່ໃນຈຸດຄອບຄົວຂອງເຂົາຫັ້ນນະ, ເພາະວ່າແຕ່ລະຄົນຄອບຄົວ ແລະ ບັນຫາຊີວິດຄູ່ມັນຕ່າງກັນ. ຄວາມອົດທົນ, ຄວາມອົດກັ້ນຂອງແຕ່ລະຄົນມັນກໍບໍ່ຄືກັນ. ດັ່ງນັ້ນ ຢ່າເອົາມາດຕະຖານຕົວເອງມາປຽບທຽບວ່າ ເອີ ມັນບໍ່ດີ, ເພາະວ່າມັນຈະມີຜູ້ຊາຍບາງປະເພດ ບາງຈຳພວກ ທີ່ແບບດັກດານ, ເມຍເວົ້າເມຍຈົ່ມ ແລ້ວໄປຄິດນ້ອຍເນື້ອຕ່ຳໃຈວ່າຕົວເອງບໍ່ດີ ຈັ່ງຊັ້ນຈັ່ງຊີ້. ແທນທີ່ມຶງຊິເອົາເວລາຄິດວ່າມາປ່ຽນມາແປງແບບໃດ ເຮັດໃຫ້ເມຍກູບໍ່ຕ້ອງຈົ່ມ, ເຮັດໃຫ້ ເພາະທີ່ວ່າຄອບຄົວເຮົາພໍໃຈ, ຊີວິດຄອບຄົວເຮົາເດີນໜ້າໄດ້ແບບສ້າງສັນ ແລະ ຮັ່ງມີໄປໜ້າ, ບໍ່ແມ່ນດັກດານຈົມປັກຢູ່ກັບຄຳວ່າແບບຜົວບໍ່ຮູ້ຄິດ ອັນນັ້ນແບບນັ້ນ. ຄືເຈົ້າບໍ່ໄດ້ຮັກຄອບຄົວ ເພາະວ່າເຈົ້າບໍ່ຄິດຊິປ່ຽນແປງ. ຂະໜາດເມຍເວົ້າເມຍຈົ່ມໃສ່ຫູຢູ່ປະຈຳ ຢູ່ທຸກມື້ ຮ້າຍຢູ່ທຸກມື້ ເຈົ້າຍັງບໍ່ປ່ຽນແປງ, ສະແດງວ່າເຈົ້າກໍຍັງເຮັດໃສ່ເມຍ, ເຈົ້າກໍເຫັນແກ່ໂຕ. ດັ່ງນັ້ນຢາກຈະຝາກໄວ້ ເຈົ້າຢ່າເວົ້າວ່າ ເວົ້າແຍ່ງແບບວ່າມັນຈະມີແບບຍ້ອນກັບມາວ່າ ເອີ ບໍ່ດີ ບໍ່ນັ້ນບໍ່ນີ້ ກໍປະ ກໍຫຍັງຫັ້ນນະ. ອັນນັ້ນຫັ້ນມັນເວົ້າແຍ່ງກັບມາ, ເວົ້າແບບບໍ່ສຳຫຼວດໂຕເອງ. ຕ້ອງສຳຫຼວດໂຕເອງກ່ອນວ່າເປັນຄືເຂົາເວົ້າບໍ່, ເປັນຄືເຂົາບອກ, ເປັນຄືເຂົາຈົ່ມບໍ່, ເປັນຄືເຂົາຮ້າຍເຂົາເຕືອນບໍ່. ຖ້າເຮົາເປັນ ເຮົາກໍປ່ຽນແປງ, ເຮັດແນວໃດໃຫ້ມັນດີຂຶ້ນ, ໃຫ້ຊີວິດຄອບຄົວເຮົາມັນຢູ່ໄດ້ດົນຂຶ້ນ, ຮັກສານ້ຳໃຈກັນ. ຢູ່ນຳກັນມັນກໍຕ້ອງຮັກສາ, ມັນບໍ່ແມ່ນວ່າເຮົາຢູ່ນຳກັນແລ້ວມີແຕ່ຄວາມຮັກຢ່າງດຽວນະ, ຄວາມຮັກມັນກິນບໍ່ໄດ້. ແຕ່ຢູ່ນຳກັນ ໜຶ່ງ ພື້ນຖານແມ່ນຄວາມຮັກ, ສອງ ຄວາມເຂົ້າໃຈ, ເຫັນໃຈ, ເອົາໃຈເຂົາມາໃສ່ໃຈເຮົາ. ຖ້າເຮົາໄປແບບເຂົາ ລະຖ້າເຮົາຢູ່ຄືເຂົາ ລະໃຫ້ເຂົາໄປແບບເຮົາຫັ້ນນະ ເຮົາມັກບໍ່? ແລະຢ່າມາເວົ້ານະ ຜູ້ຍິງມັນບໍ່ມີເຮືອນສາມນ້ຳສີ່. ສະຕິ, ມຶງຮຽກຮ້ອງໃຫ້ຜູ້ຍິງມີເຮືອນສາມນ້ຳສີ່ ແລ້ວມຶງມີຫຍັງໃຫ້ເຂົາ? ລ້ຽງເຂົາໄດ້ຢູ່ສະບາຍບໍ່? ບໍ່ນອກໃຈບໍ? ບໍ່ອັນນັ້ນອັນນີ້ບໍ? ຕ້ອງສຳຫຼວດໂຕເອງກ່ອນ, ກ່ອນຊິຮຽກຮ້ອງນຳເຂົາວ່າຢາກໃຫ້ເຂົາເຮັດ. ຄືເຮົາຢາກໄດ້ແບບໃດ ເຮົາກໍເຮັດແບບນັ້ນ ເພື່ອໃຫ້ເຂົາຕອບແທນຄວາມດີເຮົາກັບຄືນມາ. ບໍ່ແມ່ນມຶງເຮັດເຮ້ຍໃສ່ເຂົາ ແລ້ວຊິໃຫ້ເຂົາເຮັດແຕ່ດີນຳມຶງ. ມັນບໍ່ແມ່ນພະອິນພະປູນ ແລ້ວມັນກໍບໍ່ໄດ້ໂງ່ຂະໜາດນັ້ນນະ ຜູ້ຍິງຍຸກນີ້. ຝາກໄວ້ໃຫ້ຄິດ. ຢ່າສຸໄປຍ້ອນແຍ້ງ, ຢ່າສຸໄປຖຽງວ່າ ມັນເປັນຈັ່ງຊັ້ນຈັ່ງຊີ້, ມັນທຸກມັນຍາກກະປະກະຫຍັງ. ສຳຫຼວດໂຕເອງກ່ອນ, ຄັນໂຕເອງຢາກໄດ້ຊີວິດຄູ່ໂຕເອງທີ່ມີຄວາມສຸກ, ຍັງຢາກໃຊ້ຊີວິດຄູ່ຢູ່ນຳກັນ. ຢ່າງທີ່ບອກໄປ, ຢູ່ກັນໄປດົນໆນະ, ມັນບໍ່ແມ່ນພື້ນຖານຄວາມຮັກຢ່າງດຽວ. ບໍ່ແມ່ນວ່າມີແຕ່ຄວາມຮັກຢ່າງດຽວແລ້ວມັນຢູ່ກັນລອດ. ຄວາມຮັກຄືມັນເປັນພື້ນຖານ, ມັນຍັງມີຄວາມຜູກພັນ, ຍັງມີຄວາມເຂົ້າໃຈ, ຄວາມໃສ່ໃຈ, ຄວາມເຫັນອົກເຫັນໃຈ ແລະ ສຸດທ້າຍຄືບັນຫາການເງິນເຂົ້າມາກ່ຽວ. ດັ່ງນັ້ນ, ຄິດ ແລະ ສຳຫຼວດໂຕເອງກ່ອນ, ກ່ອນຊິໄປເວົ້າປຸບໆໆໃສ່ເຂົາ. ຢາກຮຽກຮ້ອງໃຫ້ເຂົາເປັນເມຍທີ່ດີ, ເປັນແມ່ທີ່ດີ, ບົວລະບັດຜົວ. ແລ້ວໂຕເອງເຮັດຫຍັງໃຫ້ເຂົາແດ່ ກ່ອນຊິຮຽກຮ້ອງແບບນັ້ນ? ຢ່າງທີ່ບອກໄປ ຢາກໄດ້ແບບໃດເຮັດແບບນັ້ນ ຢາກໃຫ້ເມຍເປັນແບບໃດ ເຮົາກໍເຮັດແບບນັ້ນນຳເມຍ ແລ້ວເຮົາກໍຈະໄດ້ຄວາມດີນັ້ນກັບຄືນມາຕອບແທນເຮົາ. ບໍ່ແມ່ນຊິເຮັດສັນດານນິໄສເຫ້ຍໆ ແລ້ວຊິມາຢາກໃຫ້ເມຍດີນຳໂຕ. ຍຸກນີ້ຝັນເອົາເດີ ຝາກໄວ້ໃຫ້ຄິດ.